ແກງໂຮະເສັດແລ້ວເດີ ມາ ມາ ກິນເຂົ້າກັບກັນ. ແກງໂຮະນີ້ມັນມີຕົ້ນກຳເນີດມາຈາກການເອົາແກງຈາກທີ່ເຫຼືອຈາກງານບຸນ ແລ້ວກໍມາໂຮະລວມກັນ. ສ່ວນປະກອບຫຼັກຂອງແກງໂຮະມັນກໍຄືແກງຮັງເລ ຫຼື ແກງຮິນເລ ມັນກໍມີຕົ້ນກຳເນີດມາຈາກພະມ້າ. ແລ້ວກໍແກງທີ່ຜົມທຳໃນວັນນີ້ກໍບໍ່ໄດ້ໃຊ້ແກງເຫຼືອຈາກງານວັດງານບຸນນະ ຜົມກໍຈະປຸງໃໝ່ໝົດເລີຍ. ແກງຮັງເລນີ້ກໍຍະກິນຕາວາ ແລ້ວກໍຕັກແບ່ງໄວ້ ເພາະວ່າຜົມຕັ້ງໃຈຈະຍະແກງໂຮະຢູ່ແລ້ວ. ແກງໂຮະນີ້ກໍຈະເປັນຂອງມັກຜົມເລີຍ ແຕ່ກໍບໍ່ຄ່ອຍໄດ້ລຳຍະສັກເທື່ອ ສ່ວນມາກກໍຈະຊື້ຕະຫຼາດທີ່ເຂົາຍະສຳເລັດມາແລ້ວ. ໄປ ເຮົາໄປດູວິທີການທຳກັນເລີຍ. ເຮົາກໍຈະເອົານ້ຳພິກມາຜັດກັບນ້ຳມັນໃຫ້ມັນຫອມ ແລ້ວກໍເອົາໜໍ່ໄມ້ສົ້ມ ໜໍ່ໄມ້ດອງໃສ່ລົງໄປ ແລ້ວກໍຜັດໜໍ່ໄມ້ສົ້ມໃຫ້ມັນສຸກກ່ອນ. ຖ້ານ້ຳມັນແຫ້ງກໍໝັ່ນເຕີມນ້ຳເອົາເດີ. ແລ້ວກໍຖ້າໜໍ່ໄມ້ມັນສຸກແລ້ວ ກໍເອົາໝາກຖົ່ວ ໝາກເຂືອ ໝາກແຂວ້ງໃສ່ລົງໄປ ແລ້ວກໍໃສ່ຜົງຊູລົດ ລົດດີກັບຊອດ ຜົມຈະບໍ່ໄດ້ໃສ່ ເພາະໜໍ່ໄມ້ນີ້ເຂົາດອງເກືອ ມັນເຄັມຢູ່ແລ້ວ. ພໍໝາກເຂືອຫຍັງມັນສຸກດີແລ້ວ ກຳນີ້ກໍເອົາແກງຮັງເລລົງໄປໃສ່ໄດ້ເລີຍ. ແລ້ວກໍນອກເໜືອຈາກແກງຮັງເລແລ້ວ ຖ້າມີລາບ ຫຼືວ່າຫໍ່ໜຶ້ງ ກໍໃສ່ລົງໄປໄດ້ເລີຍເດີ. ແລ້ວກໍໃສ່ຜັກລະກະເພົາ ໃບມະຂູດ ແລ້ວກໍນອກເໜືອຈາກຜັກໝູ່ນີ້ແລ້ວ ກໍຈະໃສ່ຜັກແຄ ຜັກແກງແຄກໍໄດ້. ແລ້ວສຸດທ້າຍເລີຍກໍຈະໃສ່ວຸ້ນເສັ້ນລົງໄປ ແລ້ວກໍຜັດໃຫ້ວຸ້ນເສັ້ນມັນເຂົ້າຄຽງເຂົ້າຄົວດີໆ. ກຳນີ້ກໍຕັກຂຶ້ນເສີບໄດ້ເລີຍ. ເອົາເຂົ້າໜຽວອຸ່ນຮ້ອນມາໂກຍກິນຈະອີ່ຢ່າງເໝາະເລີຍຄັບ.